ບໍ່ ເພິ່ນວ່າ ເຮືອນມັນໃຫຍ່ເດ້ເນາະ ປູແປ້ນປູຫຍັງຮຽບຮ້ອຍລະບາດນີ້ ຮຽບຮ້ອຍ ແລ້ວລະບໍ່ ຊ່າງຕໍ້? ສະບາຍດີຊ່າງຕໍ້. ໂດຍ ສະບາຍດີ. ເດີ ຮຽບຮ້ອຍເລີຍ. ຮຽບຮ້ອຍ ໃສ່ພັດລົມ ໃສ່ພັດລົມພ້ອມ. ຮຽບຮ້ອຍເລີຍພີ່ນ້ອງເນາະ. ຕົວນີ້ເສດໄມ້ນະພີ່ນ້ອງ ຕົວນີ້ມັນບໍ່ເສດເດ້ ຕົວນີ້ ຍັງຢູ່ບໍ່ແປ້ນ? ຍັງສີ່ບໍ່? ຍັງສີ່ ໄວ້ເຮັດບັນໄດເນາະ. ເດັກນ້ອຍໂຍມອັນຫັກບໍ່ວານນີ້? ເດັກນ້ອຍກໍຂຶ້ນມາເຕັ້ນມາດອງຢູ່ນີ້ ມັນຫັກພີ່ນ້ອງ. ໂອ້ຍ ເສຍຫາຍ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງ. ມື້ນີ້ກະກິນເຂົ້າກິນນ້ຳແລ້ວພີ່ນ້ອງເນາະ ຫຼັງຈາກກິນຕົ້ມປາມາແລ້ວກະໄດ້ພີ່ນ້ອງເອີຍເນາະ. ທີ່ໂຕພີ່ນ້ອງເອີຍ ມື້ນີ້ກະເນາະ ໄປເຮັດເຮືອນຕູ້ແກ້ວກັນຫຼາຍເຕີບແລ້ວພີ່ນ້ອງເນາະ. ເພິ່ນວ່າໄມ້ເສັ້ນນີ້ຊິບໍ່ພໍອີກແລ້ວ ເພິ່ນວ່ານະ. ໄມ້ເສັ້ນນີ້ພີ່ນ້ອງເອີຍ ບໍ່ພໍອີກແລ້ວ ຕ້ອງໄດ້ສັ່ງເພີ່ມມາຕີເສັ້ນຕີຫຍັງເດີ ເພິ່ນວ່າເນາະ. ບໍ່ທັນຢາກຖອດຈ້າຍຖອດຫຍັງ ເພິ່ນເວົ້າດອກພີ່ນ້ອງເນາະ. ມັນຕ້ອງໄດ້ໃຊ້ໄມ້ຫຼາຍຄືວ່າເນາະພີ່ນ້ອງເນາະ ທັງເທິງທັງລ່າງ ໃຫ້ໄດ້ໃຊ້ໄມ້ມັນຄົບ ວ່າຊັ້ນຊະ. ເພິ່ນກະເລີ່ມຕີແປ້ນກະເສັດສົມບູນເປັນທີ່ຮຽບຮ້ອຍ ເຫຼືອຕັ້ງແຕ່ຕີພັດລົມກັບຕີເສັ້ນໃສ່ ບາດນີ້ຕີເສັ້ນຂຶ້ນແລ້ວກະຕັ້ງວົງກົບ ຕັ້ງວົງກົບກະຊິໄດ້ເຂົ້າຜາເລີຍເນາະພີ່ນ້ອງເນາະ. ເຂົ້າຜາແລ້ວກະເຮັດບັນໄດ ແລ້ວກະເຮັດລູກຕິ່ງ ລູກຕິ່ງນີ້ກະແທກແລ້ວລຸງ ຊິເບິດເທົ່າໃດນະລຸງ? ແທກເບິ່ງເດີ ມັນຊິເບິດຈັກລູກ. ຄັນຊິເອົາ ເຮົາຕ້ອງເອົາຫ່າງກວ່າເຮືອນນ້ອງແຕໜ້ອຍໜຶ່ງບໍ່? ໂດຍ. ເພາະວ່າມັນຕ່ຳກວ່າເນາະ. ໂດຍ. ໂອເຄ ຫ່າງກວ່າໜ້ອຍໜຶ່ງກໍໄດ້ ເພາະວ່າແຊັດຖາມບ່າວນ້ອຍແລ້ວ ລາວວ່າບໍ່ວ່າງ ລາວວ່ານຳບໍ່ວ່າງແລ້ວ ເພາະວ່າເຮົາຢາກໄດ້ໄວ ຢາກໄດ້ມື້ອື່ນມື້ຮືນີ້ເນາະ ແລ້ວບໍ່ທັນພີ່ນ້ອງເອີຍເນາະ ກໍເລີຍບໍ່ໄດ້ສັ່ງນຳລາວ ຕ້ອງໄດ້ຊື້ເອົາແຫຼະລອບນີ້ນະ. ເພິ່ນບໍ່ວ່າງອີ່ຫຼີພີ່ນ້ອງ ເຮົາກໍຕ້ອງໄດ້ອັນຊື້ເອົາແລ້ວບາດນີ້ນະເນາະ. ລູກໜຶ່ງກໍ 25,000 ຄັນຊື້ເອົາເນາະພີ່ນ້ອງເນາະ 25,000 ເປັນມັດ ເປັນມັດນະພີ່ນ້ອງ. ບໍ່ລິຖາມເບິ່ງແລ້ວ ລູກໃຫຍ່ກໍມີໃນຮ້ານເຂົານະ ລູກນ້ອຍກໍມີ ລູກນ້ອຍຊິເອົາສອງ. ສຳລັບອັນເຮືອນ ຖ້າເບິ່ງນຳກັນພີ່ນ້ອງ ວ່າຊິອອກມາໃນຮູບແບບໃດເນາະ. ທາງເອື້ອຍຈູລີກັບແມ່ກຸງວາລີ ເພິ່ນກໍຖ້າເບິ່ງຢູ່ເນາະພີ່ນ້ອງ. ບ່າວລີກໍເປັນສະພານບຸນໃຫ້ເພິ່ນ ກໍຕ້ອງຂໍຂອບບຸນຂອບຄຸນເພິ່ນທັງສອງເດີເນາະພີ່ນ້ອງເນາະ. ບ່າວລີກໍຕັ້ງໃຈທຳໃຫ້ດີທີ່ສຸດ ທຳທີ່ເຮັດໄດ້ເດີ ອັນນີ້ເນາະ. ໂອເຄພີ່ນ້ອງ ໄປເບິ່ງນຳກັນ. ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍຖາມຢູ່ເນາະ ຊິບໍ່ລົງບໍ່ ເພິ່ນວ່າ ເຮືອນມັນໃຫຍ່ເດ້ເນາະ ປູແປ້ນປູຫຍັງຮຽບຮ້ອຍລະບາດນີ້ ຮຽບຮ້ອຍ ແລ້ວລະບໍ່ຊ່າງຕໍ້? ສະບາຍດີຊ່າງຕໍ້. ໂດຍ ສະບາຍດີ. ເດີ ຮຽບຮ້ອຍເລີຍ. ຮຽບຮ້ອຍ ໃສ່ພັດລົມ ໃສ່ພັດລົມພ້ອມ. ຮຽບຮ້ອຍເລີຍພີ່ນ້ອງເນາະ. ຕົວນີ້ເສດໄມ້ນະພີ່ນ້ອງ ຕົວນີ້ມັນບໍ່ເສດເດ້ ຕົວນີ້ ຍັງຢູ່ບໍ່ແປ້ນ? ຍັງສີ່ບໍ່? ຍັງສີ່ ໄວ້ເຮັດບັນໄດເນາະ. ເດັກນ້ອຍໂຍມອັນຫັກບໍ່ວານນີ້? ເດັກນ້ອຍຂຶ້ນມາເຕັ້ນມາດອງຢູ່ນີ້ ມັນຫັກພີ່ນ້ອງ. ໂອ້ຍ ເສຍຫາຍເດ້. ຢ່າມັນໄວ້ຕັດໃສ່ຕົວສັ້ນເນາະ. ເພິ່ນຕັດ ເດ້ ປີແປດໄດ້ແລ້ວ. ເອົາຂີ້ໄປກ່ອນ ດຽວກ່ອນ ເອົາໄປພັດຂີ້ກ່ອນ ຕັດຂີ້ດຳ. ມັນບໍ່ຈັກງາມດອກດຽວນີ້ພີ່ນ້ອງເນາະ. ຕັດອອກ ມັນກໍເຂົ້າ ມັນໄປໃສມັນຢູ່ບໍ່ເຂົ້າ. ມຸງແລ້ວແລ້ວ ເຫຼືອໃສ່ປັດລົມຕົວນີ້ພີ່ນ້ອງເນາະ ແລ້ວຊິຕັ້ງເຊັນ ເພາະວ່າຍັງບໍ່ຢາກໃຫ້ເອົາຈ້າຍອອກປານໃດນະ ດຽວນີ້ເນາະລຸງ ຍັງບໍ່ຢາກເອົາຈ້າຍອອກບໍ່? ແມ່ນ. ຢ້ານພາຍຸເຂົ້າເນາະ. ພີ່ນ້ອງ ນັ້ນແຫຼະ ຄັນຕີເຊັນແລ້ວຍັງວ່າ ແຕ່ເຊັນເຮົາມັນຍຶດເພີ່ມເຕີມຫັ້ນນະ. ຄັນເຊັນເຮົາມັນຍຶດເພີ່ມເຕີມແລ້ວ ໃຄແນ່ພີ່ນ້ອງເອີຍ ມັນກໍຊິງ່າຍ. ແປ້ນກະປູແລ້ວ ແລ້ວສ່ຳຫ້ອງການບ້ານມັນໃຫຍ່ ເຮືອນໃຫຍ່ເຮືອນຕ່ຳເດ້ ມັນຄືຫ້ອງການນະ. ເດັກນ້ອຍເພິ່ນໂຍບແຕກສາມສີ່ແຜ່ນພຸ້ນລະພີ່ນ້ອງເອີຍ ຈັກຊິເຮັດບໍ່ໄດ້ແລ້ວ ເບົາລິດກໍໄດ້ ເບົາລິດເມືອເຂົາຂຶ້ນໂຍບ. ໂອ້ ແລ້ວເດີ ອັນນີ້ພີ່ນ້ອງເນາະ ບັນໄດກໍບັດພັບຊ້ຳບາດນີ້ ເຮັດບັນໄດ. ບາດນັ້ນ ບາດຊ່າງເມືອກ່ອນ ບໍ່ ຫຼືຊິບອກແມ່ເຖົ້າແກ້ວຫາເກັບໄມ້ ເກັບໄມ້ນ້ອຍໆແນວນີ້ ເກັບແລ້ວກອງໄວ້ບ່ອນໃດບ່ອນໜຶ່ງພີ່ນ້ອງເນາະ. ເພາະວ່າລາວເຮັດຕົວໃດເຮັດໄດ້ ເຮົາກໍຊິໃຫ້ລາວຊ່ອຍ ເຮືອນລາວເອງ ເຮົາຕ້ອງໃຫ້ລາວຊ່ອຍນຳພີ່ນ້ອງ ບໍ່ແມ່ນວ່າເຮົາຊິເຮັດໃຫ້ທຸກອັນໄດ້ພີ່ນ້ອງ. ເພື່ອຫຍັງພີ່ນ້ອງ ແນວມັນວຽກບໍ່ໄດ້ໜັກ ເຮົາສາມາດໃຫ້ລາວເຮັດໄດ້ເລີຍເນາະ. ວ່າໂຕເຮົາຕໍ່ນີ້ນະ ມັນເຂົ້າກັນສ່ຳໃດຊື່ໆ. ບ່າວບອດກັບພໍ່ແພດນ້ອຍນະພີ່ນ້ອງເອີຍເນາະ ພັກຜ່ອນນະ ຕາມເບິ່ງເພິ່ນນີ້ ເພິ່ນພັກຜ່ອນ ພັກຜ່ອນບໍ່? ແມ່ນໆ ພັກທ່ຽງ. ໂອ້ ເພິ່ນພັກທ່ຽງ. ບໍ່ໄດ້ ບໍ່ໄດ້ນີ້ ຢ່າຂຶ້ນງອຍມັນເດີ ບາດນີ້ບັກຫຼ້າເດີ ມັນແຕກນະ ພາກັນຂຶ້ນງອຍງອຍ. ໂອ້ຍ ພີ່ນ້ອງເອີຍ ຂີ້ດື້ບໍ່ແມ່ນ ເພາະວ່າລູກເພິ່ນລູກໂຕແລ້ວ ຂີ້ດື້. ເຮັດຫຍັງຫັ້ນນະ? ພີ່ນ້ອງ ແຕ່ພີ່ນ້ອງເນາະ ທີມຊ່າງຫຍັງກໍມາຫຼາຍໆ ພີ່ນ້ອງເອີຍເນາະ ຕັ້ງແຕ່ໜຶ້ງເຂົ້າແລ້ວ ສົງໄສນ້ອງໄກ່ຫິວເຂົ້າ. ເດັກນ້ອຍກໍບອກໃຫ້ຢ່າມາໃກ້ແຖວນີ້. ທິງ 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 ພານ້ອງມາຫຼິ້ນຢູ່ພຸ້ນ ທິງ ພານ້ອງໄປຫຼິ້ນຢູ່ພຸ້ນໄປ ໄປກີ້ໄປ ພານ້ອງໄປຫຼິ້ນຢູ່ພຸ້ນໄປ ມັນຊິ ໄມ້ອີ່ຫຍັງເພິ່ນເຮັດແລ້ວມັນຊິຕົກຖືກນະ. ບ່າວລີບອກໃຫ້ເດັກນ້ອຍໄປພີ່ນ້ອງເນາະ ເພາະວ່າເພິ່ນເດັກນ້ອຍ ເພິ່ນ ໄປຂຶ້ນເບິ່ງພີ່ນ້ອງ ນີ້ແຫຼະ ສ່ຳຫ້ອງການບ້ານ ເດ້ ນອນເສີຍ ບ່າວບອດກັບພໍ່ເພັດນ້ອຍ. ສະບາຍດີ ນອນຕັດຄລິບ. ສະບາຍດີ. ນອນຕັດຄລິບບໍ່? ແມ່ນ ຕັດຄລິບຢູ່ເກົາຫຼີ. ໂອ້ ຮະ ມາ ມາ ມາສັ່ງເທິງ ຊິຖ່າຍຄລິບນີ້. ໄມ່ໃຊ່ກິນ ຜົວຢາກກິນເຂົ້າ. ຜົວນ້ອງແຕຢາກກິນເຂົ້າແລ້ວ. ເດ້ ໄປຖອດຂອງອ້າຍອອກນະ ໄປຖອດຂອງອ້າຍອອກ ປະໄວ້ຂອງອ້າຍນະ. ຖອດປະໄວ້ເດີ. ເຈົ້າຊິສ້າງໃນສາຍນັ້ນບໍ່? ມັນເຂົ້າຊ້າໄດ໋. ອັນນີ້ເອົາສາຍບ່າວບອດນັ້ນລະ ຂອງເຈົ້າໄອໂຟນ. ແມ່ນຕິເນາະ. ເອົາ ສາກ ສາກ ດຽວມາຊິຖ່າຍຮູບນີ້. ເອົາງາມເລີຍ. ງາມເລີຍ. ໂອເຄ ເອົາ ນ້ອງແຕມາຂໍສາກແບັດນຳບ່າວບອດ ຂໍຂອງບ່າວບອດໄປສຽບແບັດພີ່ນ້ອງເນາະ ແບັດລະໝົດລະບັດ. ເອົ້າ ບໍ່ນີ້ ຖ່າຍສາກກ່ອນກໍໄດ້ ໄປ ຖ່າຍຄລິບບໍ່? ໂອ້ ສ່ຳຫ້ອງການບ້ານເນາະພໍ່ແມ່. ໄປແລ້ວເອົາລູກໝູມາໃຫ້ຂ້ອຍຫັ້ນນະ ພວກຂ້ອຍບໍ່ທັນໄດ້ລົງໃຫ້ເຈົ້າ. ມາຊິລົງດອກ ເຈົ້າມັນຊິມາຕວດຊົກວ່າຂ້ອຍບໍ່ຈັກໄດ້ເຫັນບໍ່ເດ ຂ້ອຍຖ້າເຈົ້າຢູ່ໃດ໋. ເຊີເຈົ້າຕອບ ເຊີເຈົ້າແຄ້ນໃຈຂ້ອຍ ຂ້ອຍຈະແຄ້ນວ່າຂ້ອຍຕອບມັນໃຊ້ບໍ່ໄດ້. ມາ ມາ ຖ່າຍຄລິບນີ້ ຄ່ຳແລ້ວເດ້. ແພດໃຫ້ນອນຕື່ນກິນເມື່ອເຮົາ. ໄປຂອງແພດໃຫ້ຕື່ນ. ຕອນນີ້ຊ່າງກຳລັງຕິດງານເນາະ ເປີດພາບ ມືດຟ້າມືດຝົນ. ໂອ້ ຊິວ່າຈັ່ງໃດລະພີ່ນ້ອງເອີຍ. ໂອ້ ທາງເຮົາກໍນັ່ງຕັດຄລິບຢູ່ນຳປ້າແກ້ວໄດ້ແລ້ວ. ໃຫຍ່ອີ່ຫຼີເນາະ. ໂອ້ຍ ເອົາ ໃຫຍ່ເຕີບ. ມຸງກະແລ້ວ ເຮັດທີ່ຮຽບຮ້ອຍເນາະ. ແຕ່ນັ້ນເຮັດງານ ຕ້ອງອັນເຫຼົ່າບ້ານລົມແລ້ວລະຊິ ຕັ້ງເຊັນຕຽມຕອກຜາພີ່ນ້ອງເອີຍ. ວ່ອງໄວທັນໃຈ ສ້າງລອບນີ້ ລວດເລັວທັນສະໄໝ. ແມ່ນ ເອົາຕະປູໝວກນ້ອຍໆນະ ຄົນຂ້ອຍຊິລົງນີ້ ຕະປູໝວກນ້ອຍໆນີ້ ເກັດແລ້ວນະ ເກັດຕະປູແປດນະ ຂ້າງຫຼັງນີ້ນະ ກັບຄົນຕີເຈົ້າພ້ອມເດ້ ຄົນຕີຂ້ອຍຢູ່ລ່າງ ລົງລ່າງກ່ອນ. ຕະປູໝວກຢູ່ຫັ້ນລະ. ໂຕໃດ? ຕະປູໝວກອັນນີ້ນະ ຕະປູໝວກເຫຼັກນະ. ເອົາເຫຼັກເສຍບກ່ອນ ເອົາຕີເຈົ້າພ້ອມ ກວາດໄດ້ ນະ ໄວ້ງ່າຍໆ ເຫັນບໍ່? ລົງເລີຍວ່າບາດນີ້ເນາະ. ລົງໄປເລີຍນະ ໄປລົງເລີຍບາດນີ້. ຂຶ້ນແລ້ວນະ. ສ່ວນດ້ານນີ້ນະ ເຮົາຍັງບໍ່ທັນໃສ່ພີ່ນ້ອງເນາະ ຖ້າຈະໃສ່ກະ ຖ້າຊິໃສ່ກະຕ້ອງຖາມຸງຫ້ອງນ້ຳແລ້ວກ່ອນ. ເທແລ້ວ ບໍ່ເທງານກໍເດີນຊ້າແລ້ວ. ຮະ? ງານກໍເດີນ ຕັ້ງເຊັນ ງານອອກບໍ່ ແປດໄມ້ ງານອອກກໍໄດ້ ບໍ່ງານອອກກໍໃຫ້ສັ່ງມາເພີ່ມກໍໄດ້ ເອົາງານເບິດໃດ ງານເບິດຊິບໍ່? ໂຍກ ຈົ່ງໄວ້ພີ່ຊ່າງມັນຫົກ ເຮົາບໍ່ໄດ້ຂຶ້ນໃນເທິງນະ ກໍກັນໄວ້ເລີຍເນາະ ເອົາໄມ້ ເດ ເຮົາງັດຕົວພວກນີ້ແຫຼະ ໂຕຈ້າຍຕົວ ທັງຂອບເຮົາກໍບໍ່ພໍງັດ ເຮົາງັດ ງັດແຕ່ຕົວກາງ ງັດແຕ່ທາງກາງໄປນີ້ບໍ່? ກາງໄປນີ້ຊະກ່ອນ ກັນໄວ້ແລ້ວມັນເສົາຕໍ່ເນາະ ກັນໄວ້ ເພາະວ່າເຮົາຍັງບໍ່ໄດ້ຈັບເຊັນ ຄັນເຮົາຈັບເຊັນໃສ່ພື້ນແລ້ວນະ ໂອເຄ ທີ່ເຮົາຊິຈັບເຊັນຕົວນີ້ລົງພື້ນ ລົງພື້ນອີກ ມາແລ້ວກໍມຸງແລ້ວບາດນີ້ ແອບ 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 ໂທດເດ້ ເສົາຍັງບໍ່ມາເນາະ ເສົາຍັງ ເສົາຫຍັງ? ເສົາຄົວ ຢາກມຸງແລ້ວໄດ ຢາກມຸງເຮືອນຄົວບໍ່? ມື້ແລ້ວເນາະ ກໍເອົາໄປ ມຸງໃສເຮືອນໃຫຍ່ບໍ່ທັນໄດ້ແລ້ວ ມຸງເຮືອນຄົວ ເອົາເຮືອນໃຫຍ່ກ່ອນຕິເນາະ. ມີແຕ່ວ່າເວລາຖ້າເຈົ້າແອບນະ ເຈົ້າເບິ່ງລົດຫວ່າງໃດ ຖ້າເຈົ້າຊິຕີຂີ້ງົວລົງ ສອງສາມອັນນີ້ລະວະ. ຈັບຊ່ອຍແດ່ ຕັ້ງກ້ອງໄວ້ແລ້ວກໍມາຈັບຊ່ອຍດີກວ່າ ດຽວພໍ່ແພດບໍ່ລຸກ ລຸກບໍ່ໄດ້ນະ ຄົນກຳລັງ ຕອນຕື່ນຊິເມືອບໍ່? ບໍ່ທັນໄດ້ຄລິບແລງ ກໍເລີຍວ່າເອົາເກີບກ່ອນ ເອົາໄດ້ ບໍ່ທັນໄດ້ຄລິບແລງເດ້ດຽວນີ້. ໄປ ໄປ ໄປຕັດເອົາພຸ້ນບໍ່? ຕັດເອົາບໍ່? ດອກ ເອົາແອບແລ້ວ ຄ່ອຍນີ້ ຕັດທາງເຈົ້າບໍ່? ຕັດທາງ ມາແລ້ວ ຂີດນີ້ຕັດ ແຍ່ກັນດີເລີຍບໍ່ໄດ້ບໍ່? ພໍດີເລີຍ ໄປຕັດທາງໃນນະ ແຍ່ໄດ້ໄໝ? ຕັດທາງໄອ້ຕໍ່ພຸ້ນບໍ່ໄດ້ບໍ່? ຈະຕັດທາງໃດ? ກາພໍດີເລີຍ ຂີດລົງມາຕັດກ່ອນບໍ່? ເຈົ້າໄດ້ເລີຍ ຂີດລົງມາຕັດກ່ອນເລີຍໂຕ ເຈົ້າຈັບຂ້ອຍຊິຕອກນີ້ ຈັບເດີ ບໍ່ພາດເດ້ ຕໍ່ໄປແບບນີ້ເລີຍບໍ່ໄດ້ບໍ່ເຮີ້ຍ? ບໍ່ໄດ້ແລ້ວ ຄັກບໍ່? ຂີດຕັດກ່ອນບໍ່ແຫຼະ? ວ່າຕ້ອງ ອອກໂລດ ຕ້ອງແລ້ວເດ້ ເລີຍທາງໃດເລີຍ ໄປນີ້ບໍ່ໄດ້ ໄດ້ເດ້ ມັນບໍ່ຖືກລ່ອງ ຫັກເອົາເນາະ ໜ້ອຍດຽວ. ໄປເດີ ເອົາລູກຂີດໄວ້ຊະ ຄັນຊິຂີດ ພໍດີຫຼືວ່າທາງນັ້ນນະ ບໍ່ໃຫ້ຕັດ ສອງທາງໄດ້ຂາດໄດ້ ຂີດ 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 ເອົາ ພໍດີເດ້ນີ້ ລົງມາແປະນີ້ແຫຼະ ຕັດນີ້ເລີຍ ຕັດບໍ່? ຕັດ ແລ້ວມາ ຕັດໄວ້ເດ້ ກາງນະ. ດຽວພີ່ນ້ອງເນາະ ດຳເນີນການຕໍ່ເລື່ອງເຮືອນເລື່ອງຊານກໍໄດ້ ມັນໄດ້ສ່ຳໃດກໍຕ້ອງສ່ຳນັ້ນລະພີ່ນ້ອງ ເຮັດຈັ່ງໃດຊັ້ນນະ. ເຮືອນຊານລານແປ້ງກໍເຮັດສ່ຳມັນໄດ້ ພີ່ນ້ອງເອີຍເນາະ ມັນງາມແລ້ວລະ ສ່ຳນີ້ກໍໄດ້ ເຮືອນແມ່ເຖົ້າແກ້ວຊື່ໆເນາະພີ່ນ້ອງ. ແມ່ເຖົ້າແກ້ວຊື່ໆ ເຮັດບໍ່ງາມປານໃດບໍ່ ຫຼືເຮັດງາມໂລດ? ເຮັດງາມໂລດແລ້ວເນາະ ເຮັດງາມໂລດບໍ່ ເຮືອນແມ່ເຖົ້າແກ້ວນີ້? ເຮັດງາມສຸດຝີມືລຸງວ່າ ເບົາດີເອີຍ ເຮັດໄດ້ ຊິລົງເມືອແລ້ວບໍ່ບັດນີ້? ໄປຖ່າຍຄລິບກ່ອນ. ສະບາຍດີ ສະບາຍດີ. ລຸ້ນແລ້ວບໍ່ທັນໄດ້ໂຍກຂຶ້ນນີ້ ໂຍກຂຶ້ນໄດ້ແລ້ວ ແຕ່ມັນໜ້ອຍດຽວ ໂຍກຂຶ້ນຊ້ຳນະ ໄປບອກເຂົາກັນ ເຮັດຕົວນີ້ ແຕ່ວ່າໃສ່ເປັນ ຢູ່ໃຫ້ຕໍ່ຕອກແລ້ວ ແລ້ວກໍມາຢູ່ຂ້ອຍ ບໍ່ເຂົ້າກັນເດ້. ເອົາ ພີ່ນ້ອງ ສຳລັບຄລິບນີ້ຊິໄດ້ຂໍໂຕກ່ອນເດີ ຝາກພີ່ນ້ອງກົດໄລ ກົດຕິດຕາມຄືເກົ່າຄືເດີມພີ່ນ້ອງເນາະ. ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ອ້າຍ ພີ່ນ້ອງ.